ຮັລໂຫຼ ຮັລໂຫຼ ສອງມື້ສຸດທ້າຍເຮົາຈະໄປທ່ຽວກັບທົວສອງມື້ໜຶ່ງຄືນຢູ່ທີ່ແຊງກີລານັ້ນເອງ ຫຼືວ່າພາສາຈີນເອີ້ນວ່າ ຊຽງເກີລີລາ. ສະຖານທີ່ແລກຫຼັງຈາກທີ່ນັ່ງລົດມາອັນແສນຍາວນານ ກໍຈະເປັນຫຸບເຂົາອີ່ຫຍັງສັກຢ່າງທີ່ມັນຈະມີຮູບປັ້ນເສືອເນາະ ແລ້ວກະຈະມີແມ່ນ້ຳໄຫຼຜ່ານລະຫວ່າງຫຸບເຂົາ ສວຍມາກ. ຢູ່ລຸ່ມກໍຄືໜາວແຮງ ແບບໜາວຈົນໜ້າແດງ ດັງແດງ ແຕ່ວ່າສວຍ ຄົນກໍບໍ່ຫຼາຍ. ອາກາດຢູ່ຫັ້ນກໍປະມານ 6 ອົງສາ. ໂຕນີ້ກໍຈະເປັນປ້າຍທີ່ວ່າເຂົາເຈົ້າໃຫ້ຊື້ມາຂຽນຊື່ ຫຼືວ່າອວຍພອນອີ່ຫຍັງຕ່າງໆ ແຕ່ວ່າເຮົາບໍ່ໄດ້ຊື້ ເສົ້າໃຈ. ແລະທາງຍ່າງລົງມາເນາະ ມັນຈະມີສອງແບບ ກໍຄືມັນຈະມີແບບບໍ່ເສຍເງິນ ກໍຄືຈະເປັນຂັ້ນໄດລົງມາ ໂດຍເຮົາບໍ່ໄດ້ຖ່າຍໄວ້ ແລ້ວກໍທີ່ເຮົາຖ່າຍໄປກ່ອນໜ້ານີ້ ກໍຄືຈະເປັນຂັ້ນໄດເລື່ອນ ໂຕນັ້ນຈະເກັບເງິນຄົນໜຶ່ງ ທັງລົງມາແລ້ວກໍຂຶ້ນໄປແມ່ນ 70 ຢວນ ເຊິ່ງເຮົາກະເສຍເງິນໄປແລ້ວ ເພາະວ່າເຮົາຂີ້ຄ້ານຍ່າງ. ຕອນນີ້ໜາວແຮງ ກໍເລີຍເຂົ້າມາຊື້ກາເຟກິນ ແລ້ວກະຫຼົບໜາວ ຊອກແນວອຸ່ນໆກິນເນາະ. ແລ້ວຫຼັງຈາກນັ້ນເຮົາກໍໄປເລາະຖ່າຍຮູບ ຖ່າຍຮູບແລ້ວເຮົາກໍຂຶ້ນຂັ້ນໄດເລື່ອນກັບຈ້າ ເພາະວ່າໜາວແຮງ ໜ້າຮັກເວີຍ. ເຮົາກໍເດີນທາງໄປທີ່ແຊງກີລາກັນຕໍ່ເລີຍ. ໂຕນີ້ແມ່ນວິວລະຫວ່າງທາງ ຈະບອກວ່າຫ້ອງນ້ຳຢູ່ນີ້ແບບອະລັງການງານສ້າງ ປານນັ້ນຍັງເກັບເງິນຄົນລະ 1 ຢວນພຸ້ນເດ້ຫັ້ນ. ຂ້ອຍບໍ່ຢາກຈະພັນລະນາ ດຽວຈະຖ່າຍຮູບໃຫ້ເບິ່ງ ແປະຮູບໃຫ້. ແລ້ວເຮົາກໍມາເບິ່ງພິພິທະພັນງົວ ບໍ່ຮູ້ວ່າພາສາລາວເຂົາເຈົ້າເອີ້ນວ່າຫຍັງ ແຕ່ວ່າອັນນີ້ເຂົາເຈົ້າເອີ້ນເມົາໜິວ ທີ່ວ່າມັນມີຂົນຫຼາຍໆ ແລ້ວມັນກະສາມາດປີນພູປີນອີ່ຫຍັງໄດ້ຫັ້ນນະ ກະເລີດຢູ່. ແລ້ວຢູ່ໃນນີ້ເຂົາເຈົ້າກໍມີຂາຍຜະລິດຕະພັນທີ່ເຮັດມາຈາກນ້ອງ ກໍຢ່າງເຊັ່ນພວກເຄື່ອງໃຊ້ຂອງສອຍ ແລ້ວກະພວກອາຫານຂະໜົມຕ່າງໆ. ຕອນນີ້ເຮົາກໍໄປແຕ່ງໂຕ ເຮົາບໍ່ໄດ້ຖ່າຍອີ່ຫຍັງມາເລີຍ ເຮີ້ຍ ໄປແບບແຕ່ງໂຕເຊົ່າຊຸດມາຖ່າຍຮູບຢູ່ນີ້ ສວຍແຮງ ແຕ່ວ່າແສງມັນເລີ່ມຈະມືດແລ້ວ ເພາະວ່າເຮົາໄປຊ້າ ແຕ່ກໍສວຍຢູ່. ມາກິນເຂົ້າຢູ່ທີ່ບ່ອນໃດບຸລະ ເຂົາເຈົ້າຈັດເປັນທົວໃຫ້ ສ່ວນຫຼາຍກໍຈະເປັນທົວ ແລະອາຫານກໍຈະເປັນປະເພດຈຸ່ມທີ່ມີຊີ້ນງົວມື້ກີ້ນີ້ເນາະ ແລ້ວກໍຈະມີພວກຜັກອີ່ຫຍັງຕ່າງໆ ຕາມສະໄຕຈຸ່ມຂອງຈີນ. ແລ້ວຄ່ຳໆມາເຂົາເຈົ້າຈະປິດໄຟເພື່ອສະແດງວັດທະນະທຳຊົນເຜົ່າຂອງຢູ່ນີ້ເນາະ ພື້ນເມືອງເຂົາເຈົ້າ. 这个地方叫独克宗。 独克宗。 大佛寺。 大佛寺。 ແລະມື້ສຸດທ້າຍເຮົາກໍຈະມາກັນທີ່ວັດ ທີ່ວ່າເປັນວັດຂຶ້ນຊື່ຂອງເມືອງແຊງກີລາເນາະ ຄືຄົນທີ່ວ່າມາວັດນີ້ຈະຕ້ອງມາລາກອັນນີ້ໃຫ້ມັນໝູນອ້ອມສາມຮອບ ເຊິ່ງເຮົາກໍລາກໄດ້ປະມານສາມຮອບ ແລ້ວມັນຕ້ອງໃຊ້ຄົນ 21 ຄົນ ຢ່າງຕ່ຳ 21 ຄົນ ເພື່ອທີ່ຈະລາກມັນປິ່ນໄດ້. ໂຕນີ້ເຮົາກໍບໍ່ໄດ້ຖ່າຍຫຍັງມາຫຼາຍ ເພາະວ່າໜາວ ແລ້ວກໍມີແຕ່ຖ່າຍບາງຊັອດທີ່ວ່າຕອນຍ່າງຂຶ້ນຍ່າງລົງພາຍໃນວັດເນາະ ແຕ່ວ່າສວຍມາກ. ເຊິ່ງກ່ອນໜ້ານີ້ຫັ້ນແມ່ນເຂົາເຈົ້າກໍຊິເລົ່າປະຫວັດຄວາມເປັນມາຂອງພະພຸດທະຮູບຫຍັງຕ່າງໆ ເຊິ່ງເຮົາກໍບໍ່ໄດ້ຢູ່ຟັງຈົນຈົບ ເຮົາກໍຟັງແຕ່ໜ້ອຍດຽວແລ້ວກໍອອກມາ. ແລ້ວກ່ອນໜ້ານີ້ຫັ້ນເຮົາກໍມີໄປໄຫວ້ພະຫຍັງຢູ່ ແຕ່ວ່າກໍບໍ່ໄດ້ຖ່າຍອີກແລ້ວ. ດຽວມີແຕ່ວ່າເຮົາຈະເອົາຮູບໃຫ້ເບິ່ງໃນຕອນທ້າຍລະກັນ. ແລະບ່ອນສຸດທ້າຍຂອງທຣິບນີ້ກໍຄືມາຫຼິ້ນສະກີ. ເຮົາບໍ່ໄດ້ຖ່າຍອີ່ຫຍັງໄວ້ເລີຍ ເສົ້າໃຈ. ນີ້ກໍຄືພາບບັນຍາກາດດຳເລັກນ້ອຍເນາະ ຕອນທີ່ວ່າເຮົາກຳລັງຂຶ້ນໄປຫຼິ້ນ ເຮົາກໍຈ້າງຄູສອນຕັ້ງວ່າ 400 ຢວນ ແຕ່ວ່າເຮົາກໍສາມາດຂີ່ໄດ້ແລ້ວ. ອັນນີ້ແມ່ນອາຟູລາວຂີ່ ເກັ່ງມາກ.